ສະຫວັດດີຄັບ ມາເອົາເຟືອງໃຫ້ງົວແລ້ວ ທັງຫຍ້າທັງເຟືອງ ເຮົາກໍໄດ້ 2 ເດືອນນີ້ ເພິ່ນນີ້ ກຳໄລນີ້ 2 ເດືອນ ວັນທີ 13 2 ເດືອນກັບອີກ 3 ມື້ ເພິ່ນນີ້ ເພິ່ນນີ້ເປັນສາວແລ້ວ ກໍປະມານຈັກສົງການພຸ້ນເລີ ຊິເຊີງນີ້. ໂອ້ ເພິ່ນໜຶ່ງກຳລັງກິນຕົ້ນກ້ວຍຢູ່ພຸ້ນ ອີລາງວັນ ຈັບສະຫຼາກໄດ້ເພິ່ນນະ ຈັບສະຫຼາກໄດ້. ອັນນີ້ກຳໄລ ອັນນີ້ອີເພັດ ອັນນັ້ນອີກະຈອນນັ້ນນະ ແມ່ຂີ້ຮ້າຍ ຂີ້ຮ້າຍ ແຕ່ວ່າລູກງາມໆ ພີ່ນ້ອງ. ແມ່ບັດຂີ້ຮ້າຍ ລູກ ໂອ້ຍ ຄັກເດ້ພຸ້ນນະ. ລູກໄດ້ 2 ເດືອນເວີຍ ໂອນຄັກ ຈັບມັນຈະໄດ້ບັດເລີ ລູບແນ່ກະເຕັ້ນດົງໂລດ ກິນຫຍ້າເກັ່ງ. ໂອ້ ແມ່ເພິ່ນກະຈອນຂີ້ດື້ ສ່ວນໝູ່ເປັນຈອມ ແຕ່ວ່າກິນຫຍ້າດີເທົ່ານັ້ນລະ. ເອົາມາແລກໆ ຈ່ອຍໆ ເອົາມາແລກໆ ຈ່ອຍ ບຳລຸງແຫຼະພີ່ນ້ອງ. ບາດຕົ້ນກ້ວຍແດ່ ເທບພະບຸດແດ່ ສັ່ງມາ ຫົວອາຫານ ກຳລັງມີສີສັນ. ຊ່ວງນີ້ລູກກິນນົມເພິ່ນ ລູກເພິ່ນກິນນົມເດນີ້ ກໍເລີຍຈ່ອຍແດ່ຈັກໜ່ອຍ. ປົກກະຕິຖ້າລູກບໍ່ກິນນົມນີ້ກໍເລີ່ມຂຶ້ນແຫຼະ. ໂອ້ ລູກເພິ່ນກໍໃສ່ວ່າແມ່ເສແຊດໆໆ ເອົາຫຍ້າມາປະສົມນຳ. ເອົາມາເຮີຫ້າຖົງລະ ເອົາເຮີກິນສີ່ຖົງ ກິນມື້ແລງອີກຖົງໜຶ່ງ ກິນຫຼາຍໆກໍເມື່ອຍ ພີ່ນ້ອງເອີຍ. ຫາກິ ຫາຕັດຫຍ້າ ກິນເຟືອງນຳ ເອົາຫົວອາຫານເຮີກິນນຳ. ຊ່ວງນີ້ກໍແຫ້ງບໍ່ເປັນລາຄາບາດນີ້ ໂອ້ຍ ອຸກອັ່ງ ຂາຍກໍມີອອກ. ເອົ້າ ມີອອກ ເອົາໄວ້ໃຫ້ອອກແມ່ແຜ່ລູກໄປເລື້ອຍໆ ເພື່ອມັນເປັນລາຄາພຸ້ນລະ. ມື້ເລີມັນໄດ້ລູກຄາທ້ອງກໍເປັນລາຄາ.